ສະບາຍດີ FC ໂຊໂກ້ທົວ ວັນນີ້ຕິດຕາມການເຮັດວຽກໜຶ່ງວັນ ຂອງເຈົ້ານ້ອງຟ້າເນາະ ໄປ ຖືວ່າເລິກສົມຄວນ ເຟີຈະໄດ້ຢືນໃສ່ ສັງເກດຢູ່ ເຟີຈະຢືນໃສ່ເລີຍເນາະ ເປັນວຽກຂຸດຂຸມເສົາໄຟຟ້າແຮງສູງ ໂອ້ ຂຸມນີ້ຖືວ່າໃຫຍ່ສຸດ ໃຫຍ່ສົມຄວນຂຸມນີ້ ບັນຍາກາດ ຟ້າເຈົ້າ SK 200-9 ເຮົາຈະໄປງານ ນີ້ເນາະ ຄວາມເລິກ ຄວາມເລິກນີ້ຖືວ່າ 7 ແມັດ ຈັບໄປເລີຍ ດິນອັນນີ້ມັນຈະເປັນດິນຫີນ ຄ້າຍໆຫີນຕັບເນາະ ສະໄລຕະຫຼອດ ຊິສະໄລຕະຫຼອດເລີຍ ເພາະວ່າສີມືບໍ່ດີນີ້ຖືວ່າຢາກຍອມ ຄືວ່າໃນຈົກແລ້ວ ແລ້ວມື້ນີ້ສະໄລອີກ ເລີຍມາເຄຍລິງໃໝ່ ມາເຄຍລິງໃໝ່ ໃຫຍ່ກວ່າ ດູເນາະ ຕົວນີ້ຂຸມທີ່ວ່າຂຸດແລ້ວແລ້ວ ຕົວນີ້ລຸຍງານກັນຮອດ ມື້ຄືນນີ້ລຸຍກັນຮອດ 5 ໂມງເຊົ້າ ເຮັດເສັດ 5 ໂມງເຊົ້ານີ້ແຫຼະ ເສົາຕໍໝໍ້ຮຽບຮ້ອຍ ໃຫຍ່ ຖືວ່າໃຫຍ່ສຸດໂຄງການ ຕົວນີ້ກໍວາງແລ້ວ ປັບໜ້າດິນ ແລ້ວກໍສະຕາບເນາະ ນີ້ເລີຍ ຈັດໂດຍຊ່າງແສງ ນັ້ນລະ ເປັນແສງຈັດການເອງເລີຍເນາະ ຄືຈົກເຮົາ ໂອ້ຍ ຍັງບໍ່ໄດ້ກິນເຂົ້າປານນີ້ເລີຍນີ້ ວຽກນີ້ຄືວ່າ ອັນນີ້ນີ້ ກິນເຂົ້າຂ້າງລົດ ເຂົ້າບາຍລົດເພິ່ນວ່າ ກິນເຂົ້າບາຍລົດເລີຍ ໂຊເຟີເຮົາ.